From Washington, this is VOA News. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸ VOA ພາກພາສາລາວ ກະຈາຍສຽງທຸກໆວັນຈາກວໍຊິງຕັນ ດີຊີ ນະຄອນຫຼວງຂອງສະຫະລັດ, ຊຶ່ງທ່ານກໍຈະສາມາດຮັບຟັງໄດ້ເຊັ່ນກັນທາງອິນເຕີເນັດ ທີ່ lao.voanews.com. ທ່ານຜູ້ຟັງທີ່ເຄົາລົບ, ຫຼັງຈາກຂ່າວຮອບໂລກແລ້ວ, ທ່ານຈະໄດ້ຟັງລາຍການສຽງເພງຈາກແດນໄກຂອງ VOA ຊຶ່ງຈະຕິດຕາມມາດ້ວຍບົດບັນນາທິການ ແລະ ຂ່າວພາກລ່າສຸດກ່ອນອັດທ້າຍລາຍການ. ແຕ່ກ່ອນອື່ນ, ເຊີນພົບກັບນັກຂ່າວຂອງພວກເຮົາ ພ້ອມກັບຂ່າວຮອບໂລກພາກທີ 1 ໃນຕອນແລງວັນອາທິດທີ 11 ທັນວາມື້ນີ້. VOA News. ສະບາຍດີ, ຂ້າພະເຈົ້າ ພຸດທະສອນ ດວງພູມີ. ມື້ນີ້ພວກເຮົາຈະເລີ່ມດ້ວຍຂ່າວການປ່ຽນລັດຖະບານໃໝ່ຂອງທ່ານທຣຳ. ປະທານ ແລະ ຜູ້ບໍລິຫານໃຫຍ່ຂອງບໍລິສັດ Exxon Mobil ທ່ານ Rex Tillerson ແມ່ນຜູ້ນຳໜ້າຄົນລ່າສຸດທີ່ອາດຈະໄດ້ເປັນລັດຖະມົນຕີການຕ່າງປະເທດສະຫະລັດ. ໃນວັນເສົາວານນີ້, ອົງການຂ່າວຫຼາຍແຫ່ງໄດ້ອ້າງທຸກໆແຫຼ່ງຂ່າວທີ່ບໍ່ອອກຊື່ ທີ່ໃກ້ຊິດກັບກຸ່ມລັດຖະບານໃໝ່ຂອງປະທານາທິບໍດີທີ່ຫາກໍຖືກເລືອກ ທ່ານ Donald Trump ວ່າ ການປະກາດກ່ຽວກັບການເລືອກຂອງທ່ານ Tillerson ອາດເກີດຂຶ້ນໃນໄວໆນີ້. ການໂຄສະນາຫາສຽງຂອງທ່ານທຣຳບໍ່ໄດ້ຢືນຢັນວ່າໄດ້ມີການຕັດສິນໃຈແລ້ວຫຼືບໍ່ ແລະ ຜູ້ອຳນວຍການຄົມມະນາຄົມຂອງປະທານາທິບໍດີທີ່ຖືກເລືອກໃໝ່ໄດ້ຂຽນໃນ Twitter ວັນເສົາວານນີ້ວ່າ ຈະບໍ່ມີການປະກາດກ່ຽວກັບຕຳແໜ່ງຄະນະລັດຖະມົນຕີຈົນກວ່າຈະເຖິງສັບປະດາໜ້າຢ່າງໄວສຸດ. ອົງການຂ່າວ Reuters ໄດ້ອ້າງຄຳເວົ້າຂອງແຫຼ່ງຂ່າວທີ່ຄຸ້ນເຄີຍກັບສະຖານະການວ່າ ທ່ານ Tillerson ຍັງບໍ່ໄດ້ຖືກມອບຕຳແໜ່ງດັ່ງກ່າວຢ່າງເປັນທາງການເທື່ອ. ທ່ານ Tillerson ເຂົ້າຮ່ວມກັບຜູ້ວິຈານທ່ານທຣຳ ແລະ ອະດີດຜູ້ລົງແຂ່ງຂັນເອົາຕຳແໜ່ງປະທານາທິບໍດີໃນປີ 2012 ທ່ານ Mitt Romney ເຊິ່ງເປັນຜູ້ນຳໜ້າໃນການແຂ່ງຂັນສຳລັບຕຳແໜ່ງທາງການທູດທີ່ສູງສຸດຂອງປະເທດນີ້. ອະດີດຜູ້ປົກຄອງນະຄອນນິວຢອກ ທ່ານ Rudolph Giuliani ກໍຢູ່ໃນລາຍຊື່ຂອງທ່ານທຣຳເຊັ່ນກັນ, ແຕ່ທ່ານໄດ້ຖອນຊື່ຂອງທ່ານອອກຈາກການພິຈາລະນາເອົາຕຳແໜ່ງນີ້ແລ້ວໃນວັນສຸກທີ່ຜ່ານມາ, ໂດຍອ້າງແຜນການທີ່ຈະກັບຄືນໄປສູ່ອົງການເອກະຊົນ. ລັດຖະມົນຕີປ້ອງກັນປະເທດສະຫະລັດພວມຢ້ຽມຢາມອີຣັກຢູ່ ໂດຍທີ່ກ່ອນຈະໄປບໍ່ໄດ້ປະກາດໃຫ້ຮູ້ລ່ວງໜ້າ. ທ່ານ Ash Carter ໄດ້ໄປເຖິງນະຄອນຫຼວງແບກແດດໃນວັນອາທິດມື້ນີ້, ບ່ອນທີ່ທ່ານຈະໄດ້ຫາລືກັບນາຍົກ Haider al-Abadi, ບັນດາຜູ້ບັນຊາການຂອງສະຫະລັດ ແລະ ກຳລັງປະສົມພ້ອມດ້ວຍຜູ້ນຳຄົນອື່ນໆຂອງອີຣັກ ກ່ຽວກັບແຜນການທີ່ຈະຍຶດເອົາເມືອງມໍຊູຈາກພາກເໜືອຄືນຈາກພວກລັດອິດສະລາມ. ການຍຶດເອົາຄືນເມືອງມໍຊູເປັນສິ່ງຈຳເປັນສຳລັບຄວາມຫວັງຂອງອີຣັກເພື່ອສະຖາປະນາອະທິປະໄຕຂອງພວກເຂົາເຈົ້າ. ກ່ຽວກັບປະເທດຊີເຣຍນັ້ນ, ທ່ານ ຄາເຕີ ໄດ້ກ່າວໃນວັນເສົາວານນີ້ຢູ່ທີ່ບາເຣນວ່າ ຈະໄດ້ໃຊ້ພະນັກງານທະຫານເພື່ອຊ່ວຍຂັບໄລ່ພວກ IS ອອກໄປຈາກເມືອງຣັກກາ, ບ່ອນທີ່ພວກກຸ່ມກໍ່ການຮ້າຍອ້າງວ່າເປັນເມືອງຫຼວງຂອງຕົນນັ້ນ. ລັດຖະມົນຕີປ້ອງກັນຕ່າງ ຂໍອະໄພ, ລັດຖະມົນຕີປ້ອງກັນປະເທດສະຫະລັດທ່ານນີ້ເວົ້າວ່າ ສະຫະລັດຈະສົ່ງທະຫານໄປຊີເຣຍຕື່ມ 200 ຄົນ. ທ່ານ ຄາເຕີ ເວົ້າວ່າ ພວກທະຫານດັ່ງກ່າວຈະມີລວມທັງກຳລັງອົບຮົມພິເສດ, ພວກທີ່ປຶກສາ ແລະ ໜ່ວຍງານຫ້າງລະເບີດນຳ. ປັດຈຸບັນນີ້ໄດ້ມີກຳລັງພິເສດ 300 ຄົນ ໄປປະຈຳການຢູ່ໃນຊີເຣຍແລ້ວ. ກຸ່ມສິ້ງຊອມຊີເຣຍ ແລະ ກະຊວງປ້ອງກັນປະເທດຣັດເຊຍກ່າວວ່າ ການໂຈມຕີທາງອາກາດຫຼາຍກວ່າ 60 ຄັ້ງຂອງຣັດເຊຍໄດ້ບັງຄັບໃຫ້ພວກນັກຮົບລັດອິດສະລາມຕ້ອງຖອນຕົວອອກຈາກເມືອງ ຂໍອະໄພ, ຕ້ອງຖອນຕົວອອກຈາກກາງເມືອງບູຮານພາວມີຣາຂອງຊີເຣຍໃນວັນອາທິດມື້ນີ້ ບໍ່ດົນຫຼັງຈາກພວກຫົວຮຸນແຮງໄດ້ບຸກໂຈມຕີເຂົ້າໃນເມືອງດັ່ງກ່າວ. ທ່ານ ຣາມີ ອັບດາລຣາມານ ຈາກອົງການສິ້ງຊອມສິດທິມະນຸດໃນຊີເຣຍ ທີ່ມີຫ້ອງການຕັ້ງຢູ່ອັງກິດ ໄດ້ກ່າວວ່າ ການບຸກໂຈມຕີທີ່ດຸເດືອດຂອງຣັດເຊຍໄດ້ບັງຄັບພວກ IS ໜີອອກໄປຈາກເມືອງພາວມີຣາໃນຄືນຜ່ານມາ, ຫຼັງຈາກພວກຈິຮາດໄດ້ຍຶດຄືນການຄວບຄຸມເມືອງທີ່ວ່ານັ້ນ. ອົງການສິ້ງຊອມນັ້ນກ່າວວ່າ ການຕໍ່ສູ້ກັນໄດ້ດຳເນີນຕໍ່ໄປບໍ່ໄກຈາກເມືອງດັ່ງກ່າວ. ຖະແຫຼງການສະບັບໜຶ່ງຂອງກະຊວງປ້ອງກັນປະເທດຣັດເຊຍໄດ້ກ່າວວ່າ ເຮືອບິນຮົບຣັດເຊຍໄດ້ດຳເນີນການໂຈມຕີທາງອາກາດ 64 ຄັ້ງໃສ່ຈຸດທີ່ຕັ້ງ, ຂະບວນລົດ ແລະ ກອງໜູນຂອງພວກຫົວຮຸນແຮງທີ່ກຳລັງເຄື່ອນເຂົ້າມາໃນເມືອງທະເລຊາຍທີ່ມີຊື່ສຽງ, ເຊິ່ງຕິດຢູ່ໃນລາຍຊື່ເມືອງມໍລະດົກໂລກຂອງອົງການຢູເນສໂກ. ຖະແຫຼງການຂອງກະຊວງດັ່ງກ່າວເວົ້າວ່າ ໃນຄ່ຳຄືນທີ່ຜ່ານມາ, ກອງກຳລັງລັດຖະບານຊີເຣຍ ດ້ວຍການສະໜັບສະໜູນທີ່ວ່ອງໄວຂອງກອງທັບອາກາດຣັດເຊຍ ໄດ້ສະກັດກັ້ນການໂຈມຕີກໍ່ການຮ້າຍໃສ່ເມືອງພາວມີຣາໄດ້ທັງໝົດ. ຂະນະນີ້ທ່ານກຳລັງຮັບຟັງວິທະຍຸ VOA ກະຈາຍສຽງທຸກໆວັນຈາກກຸງວໍຊິງຕັນ ດີຊີ. ເຊີນທ່ານຟັງຂ່າວເຮົາຕໍ່. ປະເທດເຕີກີໄດ້ປະກາດວັນໄວ້ອາໄລແຫ່ງຊາດ ມື້ໜຶ່ງຫຼັງຈາກເຫດລະເບີດແຕກສອງຄັ້ງໃນນະຄອນອິສຕັນບູລ ໄດ້ເຮັດໃຫ້ປະຊາຊົນຢ່າງໜ້ອຍ 38 ຄົນເສຍຊີວິດ ແລະ ບາດເຈັບອີກຫຼາຍຄົນ. ລະເບີດແຕກໄດ້ສັ່ນສະເທືອນສະໜາມກິລາເຕະບານຂະໜາດໃຫຍ່ໃນຕອນແລງຂອງວັນເສົາວານນີ້. ຜູ້ເຫັນເຫດການ ແລະ ບັນດາເຈົ້າໜ້າທີ່ໄດ້ກ່າວວ່າ ການໂຈມຕີດ້ວຍລົດລະເບີດ ແລະ ການລະເບີດສະຫຼະຊີບ ໄດ້ແນເປົ້າໝາຍໃສ່ບັນດາເຈົ້າໜ້າທີ່ຮັກສາຄວາມປອດໄພ ຫຼັງຈາກການແຂ່ງຂັນກິລາເຕະບານໄດ້ຈົບລົງ. ລັດຖະມົນຕີກະຊວງພາຍໃນເທີກີ ທ່ານ ສຸເລມານ ໂຊຍລູ ໄດ້ກ່າວວ່າເຫດລະເບີດແຕກໄດ້ສັງຫານປະຊາຊົນ 38 ຄົນ ແລະ ໄດ້ເຮັດໃຫ້ຄົນໄດ້ຮັບບາດເຈັບຫຼາຍກວ່າ 150 ຄົນ. ທ່ານກ່າວວ່າເຈົ້າໜ້າທີ່ຕຳຫຼວດ 30 ຄົນໄດ້ເສຍຊີວິດໄປພ້ອມໆກັບພົນລະເຮືອນເຈັດຄົນ ແລະ ອີກຄົນໜຶ່ງແມ່ນບໍ່ສາມາດລະບຸຕົວໄດ້. ບັນດາເຈົ້າໜ້າທີ່ກ່າວວ່າລະເບີດໄດ້ແນເປົ້າໝາຍໃສ່ລົດເມທີ່ຂົນສົ່ງຕຳຫຼວດ ປ້ອງກັນການຈະລາຈົນຈາກສະໜາມກິລາ Besiktas Vodafone Arena ຕັ້ງຢູ່ແຄມຝັ່ງຂອງເມືອງບອສໂປຣັສ. ບໍ່ມີໃຜອອກມາອ້າງເອົາຄວາມຮັບຜິດຊອບສຳລັບການໂຈມຕີດັ່ງກ່າວ, ແຕ່ຮອງນາຍົກລັດຖະມົນຕີ ທ່ານ ນູມານ ເຄີທູມັສ ກ່າວວ່າມັນປາກົດວ່າພວກອາຊະຍາກອນພັກກຳມະກອນຊາວເຄີດ ຫຼື PKK ຄົງຈະເປັນຜູ້ກະທຳຜິດ. ທ່ານໄດ້ກ່າວວ່າປັດຈຸບັນນີ້ມີ 10 ຄົນທີ່ເຊື່ອມໂຍງກັບການລະເບີດນັ້ນໄດ້ຖືກຈັບກຸມ. ການລະເບີດຄັ້ງໃຫຍ່ໃສ່ລົດບັນທຸກຄັນໜຶ່ງຢູ່ນອກທ່າເຮືອແຫ່ງໃໝ່ນອກເມືອງໂມກາດິຊູ ໃນຕອນເຊົ້າວັນອາທິດມື້ນີ້ ໄດ້ສັງຫານຢ່າງໜ້ອຍ 16 ຄົນ ແລະ ເຮັດໃຫ້ບາດເຈັບອີກຫຼາຍຄົນ. ການລະເບີດດັ່ງກ່າວໄດ້ທຳລາຍກຳລັງຮັກສາຄວາມປອດໄພ ແລະ ພະນັກງານທ່າເຮືອ. ພັນເອກ ບິຊາ ອັບເຊຍ ເກດີ ຜູ້ບັນຊາການກຳລັງຕຳຫຼວດໂມກາດິຊູ ໄດ້ບອກ VOA ວ່າ ເຈົ້າໜ້າທີ່ໂຊມາເລຍກຳລັງສືບສວນສອບສວນຢູ່ວ່າລົດບັນທຸກດັ່ງກ່າວຂັບໂດຍຜູ້ສະຫຼະຊີບຫຼືບໍ່ ຫຼືວ່າມັນໄດ້ຈອດຢູ່ຫັ້ນກ່ອນແລ້ວ. ພວກກຸ່ມຫົວຮຸນແຮງອັລຊະບາບໄດ້ອ້າງເອົາຄວາມຮັບຜິດຊອບໃນເຫດການໂຈມຕີດັ່ງກ່າວ. ກຸ່ມນັ້ນເວົ້າວ່າການໂຈມຕີສະຫຼະຊີບຄົນນັ້ນ ຂໍອະໄພ, ກຸ່ມນັ້ນເວົ້າວ່າຜູ້ໂຈມຕີສະຫຼະຊີບຄົນນັ້ນໄດ້ຂັບລົດຄັນດັ່ງກ່າວໄປຍັງສະຖານີຂອງກຳລັງຮັກສາຄວາມປອດໄພຢູ່ນອກທີ່ເຮືອດັ່ງກ່າວ, ແຕ່ພວກເຫັນເຫດການທັງຫຼາຍ ແລະ ຕຳຫຼວດເວົ້າວ່າລົດລະເບີດຄັນນັ້ນໄດ້ໄປຕຳເອົາດ່ານພາສີອາກອນ ເວລາພວກພະນັກງານ ແລະ ກຳມະກອນພາກັນລຽນແຖວຢູ່ເພື່ອຈະເຂົ້າໄປເຮັດວຽກ. ຜູ້ບໍລິຫານທ່າເຮືອໂມກາດິຊູແມ່ນບໍລິສັດ ອາລເບຣັກຂອງເທີກີ ເຊິ່ງມີສັນຍາ 20 ປີກັບລັດຖະບານໂຊມາເລຍເພື່ອປັບປຸງ ແລະ ບໍລິຫານທ່າກຳປັ່ນດັ່ງກ່າວ. ມັນຍັງບໍ່ເປັນທີ່ຈະແຈ້ງຂາວວ່າ ມີຊາວເທີກີຄົນໃດໄດ້ຮັບບາດເຈັບຫຼືບໍ່. ປະຊາຊົນຢ່າງໜ້ອຍ 60 ຄົນໄດ້ເສຍຊີວິດໃນເມືອງອູໂຢ ທີ່ຕັ້ງຢູ່ພາກໃຕ້ຂອງປະເທດໄນຈີເຣຍໃນວັນເສົາວານນີ້ ເມື່ອຫຼັງຄາຂອງໂບດຫຼັງໜຶ່ງໄດ້ຍຸບລົງໃນລະຫວ່າງການສວດມົນຢູ່. ອົງການຂ່າວ AP ໄດ້ອ້າງຄຳເວົ້າຂອງນັກກູ້ໄພທີ່ບໍ່ປະສົງອອກຊື່ວ່າ ຍອດລວມຂອງຜູ້ເສຍຊີວິດອາດມີເພີ່ມຂຶ້ນ, ເຊິ່ງຈະຮູ້ໄດ້ໃນຂະນະທີ່ເຄື່ອງຍົກເຄື່ອນຍ້າຍຊາກຫັກພັງອອກ. ບົດລາຍງານຂ່າວໄດ້ກ່າວວ່າ ໂບດຄຳພີໄບເບິນ ຣາຍເນີສາກົນ ແມ່ນຍັງຢູ່ພາຍໃຕ້ການກໍ່ສ້າງຢູ່. ບັນດາເຈົ້າໜ້າທີ່ໃນທ້ອງຖິ່ນຫຼາຍຄົນພວມເຂົ້າຮ່ວມໃນການສວດມົນໃນເວລາທີ່ຫຼັງຄາດັ່ງກ່າວໄດ້ພັງລົງມານັ້ນ, ລວມທັງທ່ານ ອູດອມ ເອມມານູເອລ ຜູ້ປົກຄອງລັດ ອາຄວາອີບອມ ຜູ້ທີ່ສາມາດອອກມາໄດ້ໂດຍບໍ່ໄດ້ຮັບບາດເຈັບແຕ່ຢ່າງໃດ. ຜູ້ກໍ່ຕັ້ງໂບດດັ່ງກ່າວ ຜູ້ທີ່ເປັນພະສາສະໜາຄຣິສຕຽນໃນລະຫວ່າງການສວດມົນນັ້ນ ກໍບໍ່ໄດ້ຮັບບາດເຈັບເຊັ່ນກັນ. ທ່ານ ເອມມານູເອລ ໄດ້ຂຽນຂໍ້ຄວາມໃນທະວິດເຕີວ່າ ທ່ານໄດ້ກຳກັບການປະຕິບັດການກູ້ໄພຢູ່ຈຸດເກີດເຫດແລ້ວ ແລະ ໄດ້ປະກາດເອົາວັນທີ 11 ແລະ 12 ທັນວາໃຫ້ເປັນວັນໄວ້ອາໄລ. ໂຄສົກຂອງຜູ້ປົກຄອງລັດໄດ້ກ່າວວ່າ ທາງລັດຈະດຳເນີນການສືບສວນສອບສວນກ່ຽວກັບການພັງລົງຂອງຫຼັງຄາໂບດດັ່ງກ່າວ. ນັ້ນແມ່ນຂ່າວຮອບໂລກພາກທີ 1. ກະລຸນາຕິດຕາມຂ່າວພາກທີ 2 ໄດ້ໃນຕອນທ້າຍຂອງລາຍການ. ຂະນະນີ້ທ່ານກຳລັງຮັບຟັງວິທະຍຸ VOA ກະຈາຍສຽງທຸກໆວັນຈາກກຸງວໍຊິງຕັນ ດີຊີ ນະຄອນຫຼວງຂອງສະຫະລັດອາເມລິກາ. ບັນດາແຟນໆສຽງເພງຈາກແດນໄກຂອງ VOA ທີ່ຮັກແພງ, ພົບກັນອີກຕາມນັດໝາຍ. ມື້ນີ້ວັນນະສອນຈະນຳເອົາເພງລາວມ່ວນໆຂອງນັກສິນລະປິນລາວມາສະເໜີທ່ານ. ຈະແມ່ນຜົນງານຂອງນັກສິນລະປິນຄົນໃດນັ້ນ, ກະລຸນາເຂົ້າສູ່ລາຍການຂອງເຮົາໄດ້ນະບັດນີ້. ສະບາຍດີ ແລະ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການສຽງເພງຈາກແດນໄກຂອງ VOA. ວັນນະສອນຂໍຈັດເພງຝັນດີທີ່ຮັກ ຊຶ່ງເປັນຜົນງານເພງຂອງອຸດອນ ວົງສີ ສິນລະປິນຄຸນນະພາບຈາກອອສເຕຣເລຍ ທີ່ໄດ້ນຳຜົນງານເພງອະມະຕະຂອງລາວໃນອະດີດ ຂຶ້ນມາຈັດທຳໃໝ່ ເພື່ອສືບສານຜົນງານເພງລາວ ທີ່ຖືວ່າເປັນມໍລະດົກຕົກທອດ ສົ່ງຕໍ່ໆໄປໃຫ້ຄົນລຸ້ນຫຼັງໄດ້ຮຽນຮູ້ເຖິງປະຫວັດ ແລະ ທີ່ມາຂອງເພງລາວພວກນີ້. ເອື້ອຍວັນນະສອນຂໍຈັດເພງນີ້ໃຫ້ນ້ອງຟືຊົງ ຜູ້ຟັງຈາກແຂວງໄຊຍະບູລີ ເປັນຄົນລາວເຜົ່າມົ້ງທີ່ເປັນໜຸ່ມຍຸກໃໝ່ ແຕ່ບອກມາວ່າກັບມັກຟັງບັນດາເພງເກົ່າໆ ທີ່ມີເນື້ອໃນ ແລະ ຊາບຊຶ້ງໃນຄວາມໝາຍທີ່ດີ ແລະ ມັກຈະດາວໂຫຼດໄປໄວ້ ໄປເປີດຟັງກ່ອນນອນ ຊ່ອຍຜ່ອນຄາຍດີ ໂດຍສະເພາະສຽງຂອງເອື້ອຍວັນນະສອນວ່າຊັ້ນ. ຢ່າລໍຊ້າເລີຍ, ຮີບໄປຟັງພ້ອມໆກັນ. VOA ແລະ ຂຽນເຂົ້າມາຫາທາງເຮົາອີກ. ສ່ວນຈົດໝາຍຈາກຍາລຸງສະຫວ່າງ ທອງບໍ່ ຈາກແຂວງໜອງບົວລຳພູ ປະເທດໄທ. ຜູ້ຟັງທີ່ໜ້າຮັກ ຕິດຕາມຮັບຟັງຂ່າວສານຂອງ VOA ສະເໝີມາ, ພ້ອມທັງບອກມາວ່າເປັນແຫຼ່ງຂ່າວທີ່ໃຫ້ຄວາມສຳຄັນ ແລະ ໜ້າເຊື່ອຖື. ພ້ອມນີ້ຍັງຂໍຟັງເພງກຸຫຼາບປາກເຊ ຊຶ່ງທາງເຮົາຫາກໍຈັດໃຫ້ຟັງໄປເມື່ອບໍ່ນານມານີ້ເອງ. ຄັ້ງນີ້ຂໍປ່ຽນມາເປັນສຽງຂອງສິນລະປິນຍິງ ແສງນະພາ. ຕ້ອງຂໍອະໄພຫຼາຍໆ, ຈົດໝາຍທີ່ຍາລຸງຂຽນມາຕັ້ງແຕ່ປີ 2015 ທາງຫ້ອງການຫາກໍສົ່ງມາໃຫ້, ບໍ່ຊາບວ່າຕົກຄ້າງຢູ່ໃສ. ວັນນະສອນຕ້ອງຂໍຂອບໃຈຍາລຸງສະຫວ່າງທີ່ຄອຍເປັນກຳລັງໃຈ ແລະ ຮັບຟັງ VOA ສະເໝີຕົ້ນສະເໝີປາຍ. ສ່ວນປະຕິທິນທີ່ຂໍມານັ້ນ ຂໍຕຽມຈັດໄວ້ໃຫ້ປີ 2017 ເລີຍ. ຂໍເຊີນມ່ວນຊື່ນກັບເພງນີ້ທຸກໆທ່ານ. ເສຍ ທ່ານ ວລາດີເມຍ ພິວຕິນ ໄດ້ເຊັນຂໍ້ຕົກລົງສະບັບໜຶ່ງເພື່ອສ້າງຕັ້ງກອງກຳລັງຮ່ວມລະຫວ່າງຣັດເຊຍ ແລະ ພວກຜູ້ນຳໃນເຂດອັບຄາເຊຍ ໃນອັນທີ່ເອີ້ນວ່າເຂດແບ່ງແຍກຕົນເອງອອກຈາກຈໍເຈຍ. ພ້ອມກັບເຂດອອສເຊເຕຍໃຕ້, ເຂດອັບຄາເຊຍໄດ້ຖືກຮັບຮູ້ໂດຍຣັດເຊຍ ແລະ ກຸ່ມປະເທດນ້ອຍໆຈຳນວນໜຶ່ງທີ່ຈົງຮັກພັກດີຕໍ່ວັງເຄຣມລິນ ໃນຖານະປະເທດເອກະລາດ ຫຼັງຈາກຣັດເຊຍໄດ້ຮຸກຮານຈໍເຈຍໃນປີ 2008. ຈໍເຈຍຖືວ່າເຂດທັງສອງເປັນດິນແດນທີ່ຖືກຍຶດຄອງ. ຮວມຢູ່ໃນມາດຕາຕ່າງໆນັ້ນ, ຂໍ້ຕົກລົງຕັ້ງກອງກຳລັງຮ່ວມແມ່ນອະນຸຍາດໃຫ້ຣັດເຊຍຕັ້ງຖານທັບຢູ່ໃນເຂດອັບຄາເຊຍ, ພ້ອມທັງທະຫານຈາກກອງພັນຍານຍົນປືນຍາວ, ກອງພັນປືນໃຫຍ່ ແລະ ກຸ່ມການບິນ. ນອກນັ້ນ, ໃນກໍລະນີທີ່ມີການຂົ່ມຂູ່ ຫຼື ເກີດສົງຄາມ, ທະຫານກຸ່ມຕ່າງໆເຫຼົ່ານີ້ແມ່ນຈະຢູ່ພາຍໃຕ້ການບັງຄັບບັນຊາຂອງຜູ້ນຳທີ່ຖືກແຕ່ງຕັ້ງໂດຍລັດຖະມົນຕີກະຊວງປ້ອງກັນປະເທດຣັດເຊຍ. ກະຊວງຕ່າງປະເທດຂອງຈໍເຈຍໄດ້ປະນາມຂໍ້ຕົກລົງດັ່ງກ່າວ ໂດຍເວົ້າວ່າ ບາດກ້າວທີ່ເປັນການທ້າທາຍເກາະຜິດເຫຼົ່ານີ້ໂດຍສະຫະພັນຣັດເຊຍ ແມ່ນຮັບໃຊ້ຈຸດປະສົງທີ່ຈະຮວມເອົາເຂດຍຶດຄອງຂອງຈໍເຈຍເຂົ້າເປັນດິນແດນສ່ວນໜຶ່ງຂອງຣັດເຊຍໃນທີ່ສຸດນັ້ນ, ໂດຍບໍ່ຄຳນຶງເຖິງຫຼັກການພື້ນຖານໃດໆ ແລະ ກົດເກນຂອງກົດໝາຍສາກົນຢ່າງສິ້ນເຊີງ ແລະ ບ່ອນທຳລາຍຕໍ່ລະບຽບການຈັດຕັ້ງຂອງນານາຊາດ. ໃນຖະແຫຼງການທີ່ນຳອອກເຜີຍແຜ່ສະບັບໜຶ່ງນັ້ນ, ໂຄສົກຂອງກະຊວງການຕ່າງປະເທດສະຫະລັດ ທ່ານ ຈອນ ເຄີບີ ກ່າວວ່າ ສະຫະລັດຄັດຄ້ານຢ່າງແຂງຂັນຕໍ່ຂໍ້ຕົກລົງລະຫວ່າງຣັດເຊຍ ແລະ ພວກຜູ້ນຳຂອງເຂດທີ່ແຍກຕົນເອງອັບຄາເຊຍ ກ່ຽວກັບການສ້າງຕັ້ງກອງກຳລັງທະຫານຮ່ວມ. ທ່ານ ເຄີບີ ກ່າວວ່າ ພວກເຮົາບໍ່ຮັບຮູ້ເຖິງຄວາມຖືກຕ້ອງຊອບທຳຕາມກົດໝາຍຕໍ່ອັນທີ່ເອີ້ນວ່າສົນທິສັນຍາ, ຊຶ່ງບໍ່ໄດ້ປະກອບເປັນຂໍ້ຕົກລົງທີ່ສົມບູນລະຫວ່າງປະເທດ. ທ່າທີຂອງສະຫະລັດກ່ຽວກັບເຂດອັບຄາເຊຍ ແລະ ອອສເຊເຕຍໃຕ້ ຍັງສືບຕໍ່ເປັນທີ່ຈະແຈ້ງ, ນັ້ນກໍຄືເຂດເຫຼົ່ານີ້ເປັນພາກສ່ວນທີ່ແຍກອອກບໍ່ໄດ້ຂອງຈໍເຈຍ ແລະ ພວກເຮົາຍັງສືບຕໍ່ໃຫ້ການສະໜັບສະໜູນແກ່ຄວາມເປັນເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຈໍເຈຍ. ທ່ານ ເຄີບີ ປະກາດວ່າ ຣັດເຊຍຄວນປະຕິບັດຕາມພັນທະຂອງຕົນພາຍໃຕ້ຂໍ້ຕົກລົງຢຸດຍິງປີ 2008, ຖອນກຳລັງທະຫານຂອງຕົນໄປຕັ້ງຢູ່ບ່ອນກ່ອນທີ່ເກີດບັນຫາຂັດແຍ່ງ, ຍົກເລີກການຮັບຮູ້ຂອງຕົນວ່າເຂດອອສເຊເຕຍໃຕ້ ແລະ ອັບຄາເຊຍເປັນປະເທດເອກະລາດ ແລະ ປ່ອຍໃຫ້ເຂດທັງສອງດັ່ງກ່າວນີ້ໄດ້ຮັບການຊ່ວຍເຫຼືອທາງດ້ານມະນຸດສະທຳແບບບໍ່ມີການຈຳກັດ. ນັ້ນແມ່ນບົດບັນນາທິການທີ່ສະທ້ອນເຖິງທັດສະນະຂອງລັດຖະບານສະຫະລັດ. ຂະນະນີ້ທ່ານກຳລັງຮັບຟັງວິທະຍຸ VOA ພາກພາສາລາວ ກະຈາຍສຽງທຸກໆວັນຈາກກຸງວໍຊິງຕັນ ດີຊີ ນະຄອນຫຼວງຂອງສະຫະລັດ. ກ່ອນຈະຈາກກັນໄປໃນແລງມື້ນີ້ ຂໍເຊີນທ່ານຮັບຟັງຂ່າວຮອບລ່າສຸດ. ປະຊາຊົນໂຣເມເນຍກຳລັງລົງຄະແນນສຽງໃນການເລືອກຕັ້ງສະພາແຫ່ງຊາດໃນວັນອາທິດມື້ນີ້ ປີໜຶ່ງຫຼັງຈາກການຕໍ່ສູ້ຕ້ານການສໍ້ລາດບັງຫຼວງຄັ້ງໃຫຍ່ ທີ່ໄດ້ບັງຄັບໃຫ້ລັດຖະມົນຕີສັງຄົມນິຍົມຄົນຜ່ານມາຕ້ອງອອກຈາກຕຳແໜ່ງ. ໂດຍບໍ່ຄຳນຶງເຖິງຂ່າວນອງນັນນັ້ນ, ພັກການເມືອງຝ່າຍຊ້າຍປະຊາທິປະໄຕສັງຄົມ ຫຼື PSD ທີ່ໄດ້ຮັບຄວາມເສື່ອມເສຍຈາກການສໍ້ລາດບັງຫຼວງ, ເຊິ່ງສະໜັບສະໜູນນະໂຍບາຍງົບປະມານແບບບໍ່ເຄັ່ງຄັດ, ແມ່ນເບິ່ງຄືວ່າຈະຮີບໂຮມເອົາຄະແນນສຽງສ່ວນຫຼາຍຈາກບັນດາພັກການເມືອງທີ່ນ້ອຍກວ່າ. ການຢັກຫາງສຽງໄດ້ຕັ້ງໃຫ້ພັກ PSD ຢູ່ໃນອັນດັບໜຶ່ງດ້ວຍຄະແນນສຽງປະມານ40%, ຕາມມາດ້ວຍພັກເສລີນິຍົມແຫ່ງຊາດ ຫຼື PNL ທີ່ມີແນວທາງກາງຂວາ ແລະ ສະຫະພາບ Save Romania ຫຼື USR ດ້ວຍຄະແນນປະສົມກັນ35 ຫາ 40%. ອະດີດນາຍົກລັດຖະມົນຕີທ່ານ ວິກເຕີ ພອນຕາ ໄດ້ລາອອກຈາກຕຳແໜ່ງຫຼັງຈາກເຫດອັກຄີໄພສະຖານທີ່ບັນເທີງໃນເດືອນຕຸລາປີກາຍນີ້ ທີ່ໄດ້ເຮັດໃຫ້ປະຊາຊົນ64 ຄົນເສຍຊີວິດ. ກຸ່ມຂອງບັນດາປະເທດຜະລິດນ້ຳມັນທີ່ຮູ້ກັນວ່າໂອເປັກນັ້ນ ໄດ້ຊັກຊວນໃຫ້ບັນດາປະເທດທີ່ບໍ່ແມ່ນສະມາຊິກ11 ປະເທດ ຕັດການຜະລິດນ້ຳມັນຂອງຕົນລົງ ເພື່ອຍົກລາຄານ້ຳມັນທີ່ພວມຕົກຕ່ຳນັ້ນໃຫ້ສູງຂຶ້ນ, ເຊິ່ງມັນໄດ້ເປັນສາເຫດຂອງຄວາມກົດດັນດ້ານການເງິນສຳລັບບັນດາຜູ້ຜະລິດນ້ຳມັນ. ປະທານອົງການໂອເປັກ ແລະ ລັດຖະມົນຕີພະລັງງານປະເທດກາຕາ ທ່ານ ໂມຮຳມັດ ບິນ ຊາເລ ອາລ ຊາດາ ໄດ້ກ່າວໃນວັນເສົາວານນີ້ວ່າ ບັນດາປະເທດທີ່ບໍ່ແມ່ນສະມາຊິກນັ້ນ ໄດ້ຕົກລົງທີ່ຈະຕັດການຜະລິດເກີນ550,000 ຖັງໜ້ອຍໜຶ່ງຕໍ່ມື້ ສຳລັບການເຮັດໃຫ້ຕະຫຼາດມີຄວາມໝັ້ນຄົງ ແລະ ສະໜັບສະໜູນການລົງທຶນໃນດ້ານອຸດສາຫະກຳ. ການຕັດການຜະລິດໃນຣັດເຊຍແມ່ນຄາດວ່າຈະເປັນການຫຼຸດລົງຢ່າງຫຼວງຫຼາຍ, ອີງຕາມການກ່າວຂອງລັດຖະມົນຕີພະລັງງານຣັດເຊຍ ທ່ານ ອາເລັກຊານເດີ ໂນວັກ ນັ້ນ. ປະເທດດັ່ງກ່າວຈະຕັດການຜະລິດລົງ300,000 ຖັງຕໍ່ມື້. ທ່ານໄດ້ກ່າວວ່າ ຂໍ້ຕົກລົງຂອງທຸກມື້ນີ້ຈະເລັ່ງໃຫ້ຕະຫຼາດນ້ຳມັນມີຄວາມໝັ້ນຄົງໄວຂຶ້ນ, ຫຼຸດການລະເຫີຍເປັນອາຍ ແລະ ດຶງດູດການລົງທຶນໃໝ່. ປະເທດອື່ນໆທີ່ເຂົ້າຮ່ວມໃນຂໍ້ຕົກລົງແມ່ນ ອາເຊີໄບຊານ, ບາເຣນ, ບຣູໄນ, ອີຄວາໂທຣຽວກີເນຍ, ຄາຊັກສະຖານ, ມາເລເຊຍ, ເມັກຊິໂກ, ໂອມານ, ຊູດານ ແລະ ຊູດານໃຕ້. ຈົບຂ່າວ. ໜ້າເສຍດາຍທີ່ເວລາຂອງເຮົາໄດ້ໝົດລົງແລ້ວ. ຂ້າພະເຈົ້າ ກິ່ງສະຫວັນ ປະຖຳມະວົງ ພ້ອມດ້ວຍຄະນະ VOA ຂໍອຳລາທ່ານໄປກ່ອນ. ພົບກັນໃໝ່ໃນແລງມື້ອື່ນ ແຕ່ເວລາ7:30 ຫາ 8 ໂມງແລງ ຕາມເວລາໃນເມືອງລາວ ດ້ວຍຄວາມຖີ່1575 ກິໂລເຮີດ ແລະ ທ່ານກໍຈະສາມາດຮັບຟັງໄດ້ເຊັ່ນກັນທີ່ lao.voanews.com. ລາຕີ.